ສະບາຍດີເນາະທຸກຄົນ, ຍິນດີຕ້ອນຮັບສູ່ບ້ານສອງແມ່ລູກບ້ານນາຄືເກົ່າເນາະ. ມື້ນີ້ເປັນມື້ທີ່ຫ້າງຫາກະກຽມທາງບ້ານນ້ອງປຶ້ມ ຈະໄດ້ເຮັດສັງກະທານພາເຂົ້າໃຫ້ແກ່ຜູ້ທີ່ມີພະຄຸນເນາະ, ພໍ່ໂທມ ພໍ່ຂອງນ້ອງປຶ້ມ ແລະກະພ້ອມດ້ວຍຍາດພີ່ນ້ອງທີ່ເພິ່ນໄດ້ເສຍຊີວິດໄປແລ້ວເນາະ, ພ້ອມດ້ວຍເຮັດບຸນຕ້ອນຮັບປີໃໝ່. ທາງຄອບຄົວອ້າຍເອື້ອຍນ້ອງນ້ອງປຶ້ມເພິ່ນໄດ້ກັບມາບ້ານ ກະເລີຍຈະໄດ້ພາກັນເຮັດ. ແຕ່ວ່າມື້ນີ້ເປັນມື້ກະກຽມເນາະ, ຕຽມເຄື່ອງຕຽມຂອງ ພ້ອມດ້ວຍພີ່ນ້ອງເພິ່ນໄດ້ມາເຕົ້າມາໂຮມ. ເຮົາກໍຈະທຳອາຫານກາງວັນ ຫຼືວ່າເຮັດກິນຕອນທ່ຽງເນາະທຸກຄົນ. ເມນູໃນມື້ນີ້ກະຈະມີໜ້ອຍໆເນາະ, ອາຫານບ້ານເຮົາກະຄືທອດປາ ແລະກະມີແກງໜໍ່ໄມ້ເນາະທຸກຄົນເນາະ, ອາຫານບ້ານໆເຮົາ ພ້ອມດ້ວຍອາຫານຈານເດັດເລີຍ ກະຄືຕຳບັກຫຸ່ງເນາະ. ເປັນພີ່ສາວເຮົາກະທອດປາເດີທຸກຄົນ. ນ້ອງປຶ້ມກໍໄດ້ຖ່າຍຄລິບເລັກໆນ້ອຍໆ ໄດ້ມາຕັດປະສົມປະສານໃສ່ກັນເນາະ, ເພາະວ່າຕົວເອງເປັນເຈົ້າບ້ານເນາະ ເຈົ້າເຮືອນ ກະເລີຍຕ້ອງໄດ້ຖ່າຍທີລະໜ້ອຍ, ບໍ່ມີເວລາເນາະທຸກຄົນ, ໄດ້ໜ້ອຍໜຶ່ງກະເອົາຫັ້ນນະເນາະ ມາຕໍ່ໃສ່ກັນ. ອັນນີ້ແມ່ນຜັກ ບໍ່ໄດ້ໃຫ້ຄົນເດີ, ອັນນີ້ແມ່ນໃຫ້ສັດລ້ຽງນ້ອງປຶ້ມ ໃຫ້ເປັດໃຫ້ໄກ່ເນາະ. ແກງໜໍ່ໄມ້ຂອງເຮົາກໍໃກ້ຈະສຸກແລ້ວ, ຟົດລວຍໆ ເປັນຕາແຊບຂະໜາດເລີຍ. ໜໍ່ໄມ້ນີ້ກໍແມ່ນບໍ່ໄດ້ຫາໄກເນາະ, ຫາຢູ່ທີ່ສວນຫຼັງບ້ານຂອງນ້ອງປຶ້ມເອງເດີທຸກຄົນ. ມາເດີ ມາກິນເຂົ້າທ່ຽງນຳກັນ ມາທຳບຸນນຳກັນເດີ. ພ້ອມດ້ວຍໝາກຫຸ່ງເນາະ, ຄຸນປ້າກັບພີ່ສາວ ເພິ່ນກຳລັງຍຳໝາກຫຸ່ງ ຊິຕຳກັນເນາະ, ຕຳຕອນທ່ຽງ. ໝາກຫຸ່ງກະຫາແບບໃກ້ໆຕົ້ນເລີຍ, ບໍ່ແມ່ນຕົ້ນຂ້າງຕຽງນີ້ບໍເນາະ? ບໍ່ແມ່ນເນາະ, ຕົ້ນແມ່ນຕົ້ນຢູ່ໃນບ້ານນ້ອງປຶ້ມເອງ, ໝາກຫຸ່ງຕົວເອງ, ອາຫານໃກ້ໆບ້ານເນາະທຸກຄົນ. ນີ້ກະເປັນຕົ້ນໝາກຫຸ່ງ, ເອີ້ນຄືກັນຢູ່ບໍ່ທຸກຄົນ? ບ້ານນ້ອງປຶ້ມເອີ້ນວ່າໝາກຫຸ່ງ. ເຕ້ຍຕຸດປຸດເລີຍ, ພໍດີ ພໍດີ. ໝາກຫຸ່ງ ໝາກຖົ່ວກະມີເດີ. ໝາກຖົ່ວແມ່ນກິນນຳບໍ່ທັນເນາະທາງນີ້, ກະເລີຍໄດ້ເອົາໄວ້ເອົາແນວໄປປູກໃໝ່ເນາະ. ໝາກຖົ່ວຝັກຍາວ ຍາວ ຍາວ ເກືອບຮອດແມັດພຸ້ນແຫຼະທຸກຄົນເອີຍ. ສ່ວນທາງໃນບ້ານໃນເຮືອນເນາະ, ເພິ່ນກໍກະກຽມ ຫ້າງຫາກະກຽມຂັນໝາກເບັງໃສ່ຮ້ານບູຊາເນາະ, ຮ້ານພະທີ່ເຮົາຈະເຮັດພິທີເນາະ ໃນທາງສາສະໜາ. ແລະນີ້ທີ່ທຸກຄົນເຫັນກໍເປັນຂັນໝາກເບັງພາຂວັນເດີ. ພາຂວັນທີ່ວ່າເພິ່ນຈະໃສ່ຝ້າຍມັດແຂນ, ເຮົາຈະສູດມັດແຂນປີໃໝ່ເລີຍເດີທຸກຄົນ. ຕໍ່ມານີ້ກະແມ່ນຮ້ານພະ ແລະກະຂັນໝາກເບັງທີ່ເພິ່ນເຮັດແລ້ວເນາະທຸກຄົນ, ພ້ອມດ້ວຍຕົ້ນກາລະພຶກ ໝາກໄມ້ເກົ້າຢ່າງ ທີ່ນ້ອງປຶ້ມໄດ້ໃສ່ໄປຫັ້ນເນາະ, ຕາມປະເພນີຂອງເຮົາເນາະ, ເພາະວ່າເຮົາບໍ່ໄດ້ເຮັດໃຫຍ່ເນາະ, ເຮັດສັງກະທານພາເຂົ້າແບບພໍດີພໍງາມ. ເອົາຍາຄູ ຫຼືວ່າພະເນາະ ເພິ່ນຂຶ້ນສັນເຂົ້າຢູ່ທີ່ບ້ານ ພ້ອມດ້ວຍຕັກບາດໃນຍາມເຊົ້າ. ເພິ່ນກຳລັງພາກັນເຮັດງາມໆທຸກຄົນ. ທີ່ທຸກຄົນເຫັນນີ້ກໍຈະເປັນສົ້ງເສື້ອເນາະ ຫຼືວ່າກາງເກງເນາະທຸກຄົນ, ເກີບ ທາງບ້ານນ້ອງປຶ້ມເນາະ ເອີ້ນຄືກັນຢູ່ບໍ່? ຖ້າເອີ້ນບໍ່ຄືກັນ ຄອມເມັນໃຫ້ເດີ. ເຄື່ອງເຫຼົ່ານີ້ແມ່ນເຮົາຈະໃສ່ຢູ່ໃນໝົກສູດຊັກເນາະ, ໝົກສົ້ມໆ ມີເຄື່ອງສັງກະທານໃນໃນເນາະທຸກຄົນ. ຈະໃສ່ແລ້ວກະຂຽນຊື່ໃສ່ວ່າເຮົາຊິອຸທິດເຖິງໃຫ້ໃຜ, ໃຫ້ພໍ່, ໃຫ້ຍາດພີ່ນ້ອງ, ເຮົາກະຂຽນຊື່ເພິ່ນໃສ່. ຕັດພາບມາບັດນີ້ແມ່ນໃນຕອນກາງຄືນແລ້ວ, ເຮົາຕຽມເຮັດນ້ຳເຂົ້າປຸ້ນເນາະ, ເພິ່ນຂົ້ວໜ້ານ້ຳເຂົ້າປຸ້ນ ຫຼືວ່ານ້ຳຂະໜົມຈີນເນາະທຸກຄົນ. ນ້ຳໃສ່ເອົາປາເຮັດເນາະໂຕນີ້, ຕຽມໄວ້ມື້ອື່ນເຊົ້າ. ແລ້ວນ້ອງປຶ້ມກໍໄດ້ມາຕົ້ມໄຂ່ໄວ້, ຕົ້ມໄຂ່ໄວ້ໃສ່ພາຂວັນ ພ້ອມດ້ວຍໃຫ້ຍາດພີ່ນ້ອງເນາະທຸກຄົນ. ສ່ວນພີ່ສາວນ້ອງປຶ້ມເພິ່ນໄດ້ຂົ້ວປາເດີທຸກຄົນ. ເອີ້ນວ່າປາອີ່ຫຍັງນີ້ຫາ? ມັນມືດເນາະ, ຂໍໂທດຂໍອະໄພຫຼາຍໆ. ທາງເຮົາແມ່ນຈະເອີ້ນວ່າປາກະເຕົາເນາະ. ເດ ແສງສະຫວ່າງມາໜ້ອຍໜຶ່ງເນາະທຸກຄົນ. ປາກະເຕົານີ້ເຮົາຈະຂົ້ວໄວ້ປົ່ນຍາມເຊົ້າ, ປົ່ນໃສ່ພາເຂົ້າພ້ອມດ້ວຍຂຶ້ນໂຕະ. ນ້ອງປຶ້ມກະຫາກະເຄີຍເຫັນຄືກັນເນາະ ປາກະເຕົາ. ທາງນັ້ນກະແມ່ນຕົ້ມຕີນໄກ່ ຫຼືວ່າເອີ້ນວ່າຫຍັງທຸກຄົນ? ທ້າວໄກ່ບໍ? ຈະໃສ່ໃນນ້ຳຢາຂະໜົມຈີນນັ້ນເນາະ. ຕົ້ມໄປເປື່ອຍນີ້ໃສ່ແຊບໆເລີຍໄດ໋ທຸກຄົນ. ເພິ່ນເຮັດກະແຊບອີ່ຫຼີ ນ້ຳຂະໜົມຈີນນະ. ເນື້ອປາແບບຂຸ້ນໆເນາະ ຈະໄດ້ແຊບ, ກະທິແບບມັນໆ. ໃສ່ໝາກພ້າວ ເອີຍ sorry ເນາະ ໝາກພ້າວ ໝາກພ້າວກັບນ້ຳກະທິ ເຮົາໃສ່ປົນກັນໄດ້ເນາະທຸກຄົນ. ຂົ້ວຈົນຮອດກາງຄືນ ຈົນເດິກຍັງບໍ່ໄດ້ພັກຜ່ອນ. ທັງເອື້ອຍເຮົາເນາະ ທັງພີ່ສົມບູນກັບພີ່ສາວທຸກຄົນເນາະ ເພິ່ນກໍມານອນຢູ່ທີ່ບ້ານນ້ອງປື້ມ. ໄຂ່ນີ້ກໍຕົ້ມເນາະທຸກຄົນ. ເບິ່ງໜ້າຕາຄົນຢາກນອນຢູ່ທາງພີ້. ຈັ່ງໃດກໍຂໍຂອບຄຸນພີ່ໆທຸກຄົນເດີ ມາຊ່ວຍວຽກຊ່ວຍງານເນາະ ພີ່ນ້ອງເຮົາ ແລ້ວກະຂອບຄຸນພີ່ໆທີ່ເຂົ້າຮັບຊົມຄລິບເດີ.